ສະບາຍດີທຸກຄົນ, ມື້ນີ້ໝູນ້ອງບຸນທິບຊິມາຂົ້ວດອກຜັກເນາະ ໃສ່ກັບເຫັດ. ຕອນນີ້ກຳລັງສ້ອມ ແຕ່ວ່າບໍ່ໄດ້ໃຫ້ເຫັນມີດເນາະ ເພາະວ່າຕິກຕອກປິດກັ້ນ. ອັນນີ້ໝູນ້ອງບຸນທິບກໍຈະເອົາຄືກັນເດີທຸກຄົນ, ບາງຄົນຫັ້ນນະຈະຕັດຖິ້ມເນາະ ແຕ່ວ່າຄວາມຈິງແລ້ວມັນກໍອ່ອນຢູ່ ແລ້ວກະກິນແຊບອີກເນາະ. ນີ້ເລີຍ ຈະປອກເປັນປະມານນີ້ເນາະ. ບໍ່ໄດ້ໃສ່ຊີ້ນເນາະ ຈະໃສ່ແຕ່ເຫັດ ເພາະວ່າໝູນ້ອງບຸນທິບບໍ່ຄ່ອຍມັກກິນຊີ້ນປານໃດ. ນີ້ເລີຍທຸກຄົນ ສ້ອມມາກໍຊິໄດ້ເປັນປະມານນີ້ເລີຍເນາະ ໄດ້ຫຼາຍເຕີບ ແລ້ວກະເຫັດນີ້ເລີຍ. ຕໍ່ໄປໝູນ້ອງບຸນທິບຊິເອົາໄປລ້າງເນາະທຸກຄົນ, ແຕ່ວ່າເວລາລ້າງຜັກບໍ່ຈັ່ງຊີ້ນະ ໝູນ້ອງບຸນທິບຈະໃສ່ເກືອລົງໄປເນາະ ເພື່ອແບບວ່າຄວາມສະອາດເນາະທຸກຄົນ. ບາງທີມັນຈະມີເຄມີອີ່ຫຍັງຊີ້ຫັ້ນນະ ແລ້ວກະເວລາເຮົາໃສ່ເກືອລ້າງຊີ້ນະ ມັນກະສະອາດດີກວ່າທີ່ເຮົາບໍ່ໃສ່ນັ້ນແຫຼະທຸກຄົນ. ຕໍ່ໄປເຮົາກໍຊິເອົາໄປລ້າງເລີຍເນາະ. ນີ້ເລີຍທຸກຄົນ ລ້າງມາແລ້ວເນາະ. ຂໍ້ດີຂອງການລ້າງໃສ່ເກືອນະທຸກຄົນ ນີ້ເລີຍ ຜັກມັນຈະສະອາດກວ່າປົກກະຕິເປັນພິເສດເນາະ. ແລ້ວກະອີກຢ່າງກໍຄືໂຕທີ່ມັນແຫ້ວຈັ່ງຊີ້ນະ ມັນກໍຈະສົດຊື່ນຂຶ້ນມາເລີຍເນາະ. ມັນຈະລ້າງສະອາດໄດ້ດີກວ່າເຮົາບໍ່ໃສ່ເກືອ. ຖ້າເຮົາໃສ່ເກືອນະ ສັງເກດເບິ່ງຕອນລ້າງນະ ກໍຄືນ້ຳມັນຈະເປັນເມືອກໆເລີຍເນາະ. ປະມານນີ້ເລີຍທຸກຄົນ. ຕໍ່ມາກໍຊິເປັນຂັ້ນຕອນການຂົ້ວແລ້ວເດີທຸກຄົນ. ໝູນ້ອງບຸນທິບຈະໃສ່ນ້ຳມັນ ແລ້ວກະພວກກະທຽມ ໝາກເຜັດພ້ອມກັນເລີຍເນາະ ເພື່ອບໍ່ໃຫ້ມັນຟົ້ງໃສ່ເຮົາ. ແລ້ວກະອີກຢ່າງມັນກໍຈະບໍ່ໄໝ້ເຫັດ ແລ້ວກະກະທຽມເຮົາຫຼາຍຊີ້ຫັ້ນນະເນາະ. ອັນນີ້ຄືຈະເປັນການຂົ້ວແບບຄືໃນເມືອງເນາະ. ຕາມປົກກະຕິຢູ່ບ້ານໝູນ້ອງບຸນທິບຫັ້ນຈະເອົາໝາກເຜັດ ພວກກະທຽມນີ້ນະ ໄປຕຳໃສ່ເກືອ ໄປນົວກ່ອນເນາະ ແລ້ວຈັ່ງເອົາມາຂົ້ວ. ແຕ່ວ່າລູກຂອງໝູນ້ອງບຸນທິບຍັງນ້ອຍຫັ້ນນະ ກໍເລີຍວ່າຕ້ອງໄດ້ໃສ່ໝາກເຜັດເປັນໜ່ວຍຈັ່ງຊີ້ເນາະ ເພາະວ່າຢ້ານມັນເຜັດ. ໃສ່ໝາກເຜັດຢູ່ 15 ໜ່ວຍເດີທຸກຄົນ. ນ້ຳມັນມັນໜ້ອຍແດ່ເນາະ ເພາະວ່າມັນໃກ້ຊິເບິດແລ້ວ. ຕໍ່ໄປກໍເອົາເຫັດລົງໄປເລີຍ. ມື້ນີ້ມັນບໍ່ສົມບູນປານໃດທຸກຄົນ ເພາະວ່ານ້ຳມັນມັນໜ້ອຍ. ສີກະທຽມ ໝາກເຜັດກໍຊິບໍ່ງາມປານໃດ. ພໍດີມັນເບິດ ໝູນ້ອງບຸນທິບກໍບໍ່ໄດ້ໄປຊື້ເພີ່ມ. ເຫດຜົນທີ່ໝູນ້ອງບຸນທິບເອົາມືຈັບເຫັດອີ່ຫຍັງລົງນີ້ນະທຸກຄົນ ກໍຄືບໍ່ຢາກເອົາຊາມຫັ້ນນະຖອກໃສ່ເລີຍ ເພາະວ່າຢ້ານຝຸ່ນຢູ່ໃນກົ້ນຊາມຫັ້ນນະ ມັນຊິມາຕົກໃສ່ອາຫານເຮົາເນາະ. ເພາະວ່າມືຂອງເຮົາກໍລ້າງສະອາດຢູ່ແລ້ວ ປະມານນີ້ທຸກຄົນ. ແລ້ວກໍຍັງມີຫຼາຍຄົນເນາະ ທີ່ຍັງບໍ່ເຊື່ອຢູ່ວ່າໝູນ້ອງບຸນທິບນະເປັນພິການຕາແທ້ທຸກຄົນ. ແລ້ວກໍຄິດວ່າໝູນ້ອງບຸນທິບເຫັນໜ້ອຍໜຶ່ງ ຫຼືວ່າຕ້ອງເຫັນແຫຼະຈຶ່ງເຮັດໄດ້ຊີ້ນະເນາະ. ແຕ່ຄວາມຈິງແລ້ວກໍຄືໝູນ້ອງບຸນທິບບໍ່ໄດ້ເຫັນຈັກໜ້ອຍເລີຍເດີ ຖ້າວ່າຢູ່ໃນຈັ່ງຊີ້ນະທຸກຄົນ. ແຕ່ວ່າຖ້າວ່າຢູ່ນອກແດ່ຊີ້ເນາະ ຢູ່ບ່ອນທີ່ວ່າແບບມີແສງຫຼາຍໆຊີ້ນະ ແມ່ນເຫັນຢູ່ ແຕ່ວ່າກະບໍ່ໄດ້ເຫັນຫຼາຍເນາະ. ຄັນຢູ່ຮົ່ມຈັ່ງຊີ້ກໍຄືມືດເລີຍ. ຫຼັງຈາກຂົ້ວເຫັດໄປໄລຍະໜຶ່ງແລ້ວ ກໍຊິເອົາຜັກມາໃສ່ທຸກຄົນ. ໃຊ້ມືຕາມເດີມ. ມືກໍລ້າງສະອາດແລ້ວເດີທຸກຄົນ. ຕໍ່ມາກໍຈະປຸງລົດຕາມຕ້ອງການເລີຍເດີທຸກຄົນ. ໝູນ້ອງບຸນທິບຈະໃສ່ແປ້ງນົວໜ້ອຍໜຶ່ງ, ໃສ່ເກືອ, ໃສ່ນ້ຳຊີອິ້ວຢ່າງລະໜ້ອຍເນາະ, ແລ້ວກະໃສ່ຂະໜໍ່ນຳເນາະ. ຂະໜໍ່ນີ້ຈະໃສ່ຫຼາຍກວ່າໝູ່ເນາະ ເພາະວ່າໝູນ້ອງບຸນທິບບໍ່ໄດ້ໃສ່ເກືອ. ເວລາຕັກຫັ້ນຕັກນີ້ໃສ່ກໍຄືເຮົາຈະກະເອົາເດີທຸກຄົນ. ຖ້າສົມມຸດວ່າມັນຫຼາຍບ່ວງກໍຈະໜັກເນາະ, ຖ້າມັນໜ້ອຍກໍຄືມັນຈະເບົາຫັ້ນນະເນາະ. ເຮົາກະສັງເກດເອົາແດ່ ປະມານນີ້ທຸກຄົນ. ສ່ວນຊອດຫອຍແມ່ນຈະໃສ່ຕາມພາຍຫຼັງເດີທຸກຄົນ. ຕອນເຮົາໃກ້ຈະປົງແລ້ວເນາະ ໝູນ້ອງບຸນທິບຈຶ່ງຈະໃສ່. ມັນຫຼາຍແຮງຈົນບໍ່ຮູ້ຊິປີ້ນຈັ່ງໃດ. ແລ້ວກໍມີບາງຄົນເນາະທີ່ຖາມນ້ອງບົວທິບວ່າ ເວລາເຮົາຈະເອົາເຄື່ອງປຸງໃສ່ໝໍ້ ຫຼືວ່າເອົາຜັກເອົາອີ່ຫຍັງກໍແລ້ວແຕ່ລົງໝໍ້ຫັ້ນນະ ເຮົາຈະຮູ້ໄດ້ຈັ່ງໃດວ່າໝໍ້ຢູ່ບ່ອນໃດຕ່າງໆເນາະທຸກຄົນ. ໝໍນ້ອງບົວທິບຈະມີເທັກນິກພິເສດເນາະ ກໍຄືຈະມາຈັບບ່ອນນີ້ແຫຼະທຸກຄົນ ນີ້ເນາະ. ເວລາເຮົາມາຈັບສຳຜັດບ່ອນນີ້ ເຮົາກໍຈະຮູ້ວ່າປາກໝໍ້ຫັ້ນນະຢູ່ບ່ອນໃດ ຈຸດໃດເນາະທຸກຄົນ. ບາງຄົນກໍວ່າໝໍນ້ອງບົວທິບເຫັນໜ້ອຍໜຶ່ງ ແຕ່ຄວາມຈິງແລ້ວຢູ່ບ່ອນຮົ່ມຈັ່ງຊີ້ ໝໍນ້ອງບົວທິບບໍ່ໄດ້ເຫັນເລີຍເດີ. ຖ້າຢູ່ກາງແຈ້ງຫັ້ນເຫັນໜ້ອຍໜຶ່ງຢູ່ເນາະ ເພາະວ່າບາງຄົນວ່າຄັນບໍ່ເຫັນຄືຊິເຮັດໄດ້ ປະມານນີ້ຫັ້ນນະ. ແມ່ນເຮົາໃຊ້ຄວາມພະຍາຍາມ ແລ້ວກໍແບບວ່າໃຊ້ສະມາທິໃນການເຮັດເນາະທຸກຄົນ. ເວລາຄົນກໍຄືກັນເນາະ ບາງຄົນກໍຖາມໝໍນ້ອງບົວທິບຫັ້ນນະວ່າ ເຮົາຈະຈື່ໄດ້ຈັ່ງໃດວ່າເຮົາປະຈອງປະຫຍັງໄວ້ບ່ອນໃດອີ່ຫຍັງຊີ້ນະ. ເວລາເຮົາມາຈັບຈອງຄົນນະ ຄືວ່າຖືກປັບ ປັບຄືຄົນເຫັນຮຸ່ງເນາະ ກໍຄືເກົ່າເນາະທຸກຄົນ ມາຈັບຈຸດນີ້ແຫຼະເນາະ. ເວລາປະຈອງ ເຮົາຈະປະໄວ້ຢູ່ເບື້ອງຂວາສະເໝີເນາະ. ຖ້າເຮົາມາຈັບບ່ອນນີ້ ກໍຄືເຮົາຈະຮູ້ວ່າໝໍ້ເຮົາມັນຢູ່ຈຸດໃດ ຈອງມັນຢູ່ຈຸດໃດ ອີ່ຫຍັງຕ່າງໆເນາະທຸກຄົນ. ກະຈະເປັນປະມານນີ້ ເຮົາຈະໃຊ້ເທັກນິກພິເສດເລີຍເນາະ. ແຕ່ວ່າພິກັນຕາຜູ້ອື່ນ ໝໍນ້ອງບົວທິບກໍບໍ່ຮູ້ວ່າເຂົາເຈົ້າເຮັດຈັ່ງໃດ. ສ່ວນໝໍນ້ອງບົວທິບແມ່ນມີສິດທິພິເສດແບບນີ້ເລີຍເນາະ. ຕໍ່ໄປກໍຈະໃສ່ຊອດຫອຍເລີຍທຸກຄົນ. ຊອດຫອຍນີ້ໝໍນ້ອງບົວທິບໃສ່ຫຼາຍແດ່ເດີທຸກຄົນ. ເວົ້າງ່າຍໆກໍຄືທຸກສິ່ງທຸກຢ່າງແມ່ນຈະໃຊ້ມືທິບນີ້ແຫຼະເດີທຸກຄົນ. ການຄຳນວນ ບໍ່ວ່າຈະໃສ່ອີ່ຫຍັງກໍແລ້ວແຕ່ເນາະ ວ່າມັນໜ້ອຍມັນຫຼາຍສ່ຳໃດ ເຮົາກໍຈະຮູ້ເນາະ. ແລ້ວກໍລົດຊາດນີ້ນະທຸກຄົນ ຮັບປະກັນຄວາມແຊບຄວາມນົວເລີຍ ຖ້າຜູ້ທີ່ວ່າມັກລົດຂອງເຮົາເນາະ. ໝໍນ້ອງບົວທິບຈະເປັນຄົນໜຶ່ງທີ່ວ່າແບບມັກລົດຈັດໆ. ຖ້າວ່າຢາກໃຫ້ສີດອກຜັກງາມນີ້ນະທຸກຄົນ ແມ່ນໃຫ້ເຮົາເອົາດອກຜັກນີ້ນະໄປລວກກ່ອນ ແລ້ວຈັ່ງເອົາມາຂົ້ວເນາະ. ບາງທີໝໍນ້ອງບົວທິບກໍເຮັດຄືກັນ ແຕ່ວ່າລົດຊາດມັນຈະບໍ່ຄັກທໍ່ເຮົາຂົ້ວແບບສົດໆເລີຍ. ຖ້າວ່າມີຄົນມາກິນນຳຊີ້ຫັ້ນນະ ແບບມີພີ່ນ້ອງມາຫຍັງຊີ້ນະ ໝໍນ້ອງບົວທິບເຮັດ ກໍຈະລວກ ແລ້ວກໍຈຶ່ງມາຂົ້ວ ເພື່ອໃຫ້ສີຂອງອາຫານຫັ້ນນະມັນງາມທຸກຄົນ ໃຫ້ມັນເບິ່ງເປັນຕາໜ້າກິນເນາະ. ແຕ່ອັນນີ້ກໍຄືເຮົາບໍ່ເຫັນຢູ່ແລ້ວຊີ້ຫັ້ນນະ ແຕ່ວ່າກໍພໍໄດ້ຢູ່. ຂົ້ວໄປຈົນມັນເປື່ອຍຫັ້ນແຫຼະທຸກຄົນ ເພາະວ່າໝໍນ້ອງບົວທິບນະຈະມັກແບບອາຫານເປື່ອຍເນາະ ຄືຜັກຈັ່ງຊີ້ນະ ໃຫ້ມັນເປື່ອຍໆ. ນີ້ເລີຍທຸກຄົນ ສຳລັບອາຫານເມນູນີ້ກໍຄືແລ້ວເປັນທີ່ຮຽບຮ້ອຍເນາະ. ຫຼັງຈາກນັ້ນເຮົາກໍປົດໄຟໄດ້ເລີຍ. ໝໍນ້ອງບົວທິບຂໍຂອບໃຈທຸກຄົນເດີ ທີ່ເບິ່ງຕັ້ງແຕ່ຕົ້ນຈົນຈົບຄລິບເນາະ. ຝາກກົດໄລ ກົດແຊ ແລ້ວກະກົດຕິດຕາມໝໍນ້ອງບົວທິບເດີທຸກຄົນ. ສຳລັບຜູ້ໃດທີ່ວ່າເຈັບເສັ້ນເຈັບເອັນຊີ້ນະ ຢາກມາອຸດໜູນຮ້ານນວດບົວທິບກໍສາມາດມາໄດ້ເດີ. ເບີໂທຢູ່ໜ້າໂປຣໄຟລ໌ເດີທຸກຄົນ.